ນາງເປັດນ້ອຍ ແລະ ຄອບຄົວຂອງລາວຫາກໍຍ້າຍມາເມືອງນີ້ ເພາະວ່າພໍ່ຂອງລາວໄດ້ວຽກໃໝ່. ເປັດນ້ອຍຍັງບໍ່ລຶ້ງກັບສະຖານທີ່ໃໝ່ ແລະ ຍັງບໍ່ມີໝູ່ເທື່ອ. ທຸກໆມື້ລາວໄດ້ແຕ່ເບິ່ງເດັກນ້ອຍຄົນອື່ນໆຫຼິ້ນຢູ່ໜອງນ້ຳ. ເປັດນ້ອຍຢາກໄປຫຼິ້ນນຳພວກເຂົາ. ໃນຂະນະທີ່ລາວຄິດຢູ່ນັ້ນ ກໍມີຄົນມາຈັບຫຼັງລາວ. ນາງນຸ້ຍຖາມວ່າ, ເຈົ້າຢາກໄປຫຼິ້ນຢູ່ໜອງນ້ຳບໍ່? ເປັດນ້ອຍຕອບວ່າ, ຂ້ອຍຢາກໄປ, ແຕ່ຂ້ອຍລອຍນ້ຳບໍ່ເປັນ, ເພາະວ່າບ່ອນທີ່ຂ້ອຍເຄີຍຢູ່ບໍ່ມີໜອງນ້ຳ. ນຸ້ຍເວົ້າວ່າ, ຂ້ອຍຈະສອນເຈົ້າລອຍນ້ຳເດີ້. ພວກເຮົາໄປຫຼິ້ນນຳກັນເນາະ. ເປັດນ້ອຍຕອບວ່າ, ແທ້ບໍ? ຂ້ອຍໄປຂໍອະນຸຍາດນຳພໍ່ແມ່ກ່ອນ. ເຮົາພໍ້ກັນມື້ອື່ນເດີ້. ຮອດຕອນແລງ, ເປັດນ້ອຍໄດ້ຂໍອະນຸຍາດພໍ່ແມ່ເພື່ອໄປຫຼິ້ນຢູ່ໜອງນ້ຳ. ພໍ່ເປັດນ້ອຍເວົ້າວ່າ, ລູກໄປກັບແມ່ເດີ້. ແມ່ເວົ້າວ່າ, ແມ່ຈະພາລູກໄປເອງ. ມື້ຕໍ່ມາເປັດນ້ອຍຖ້າໝູ່. ເມື່ອເຫັນນຸ້ຍກຳລັງມາ, ລາວກໍເອີ້ນໃສ່ແມ່ວ່າ, ແມ່, ແມ່, ນຸ້ຍມາແລ້ວ, ໄປກັນເທາະ. ເປັດນ້ອຍຕື່ນເຕັ້ນຫຼາຍທີ່ຈະໄດ້ໄປຫຼິ້ນໜອງນ້ຳ. ເມື່ອໄປຮອດໜອງນ້ຳ, ນຸ້ຍກໍສອນເປັດນ້ອຍລອຍນ້ຳ. ເປັດນ້ອຍເວົ້າວ່າ, ລອຍນ້ຳມ່ວນເນາະ. ບໍ່ພຽງແຕ່ໄດ້ລອຍນ້ຳ, ແຕ່ເປັດນ້ອຍຍັງໄດ້ຫຼິ້ນກັບຄົນອື່ນໆອີກ. 1 ຊົ່ວໂມງຜ່ານໄປ, ພວກເຂົາກໍຂຶ້ນຈາກໜອງນ້ຳ. ເປັດນ້ອຍເຫັນຄົນກຳລັງເກັບບາງຢ່າງຈາກໜອງນ້ຳ. ເປັດນ້ອຍຖາມນຸ້ຍວ່າ, ເຂົາເຈົ້າເກັບຫຍັງ? ນຸ້ຍຕອບວ່າ, ໂອ້, ເຂົາເຈົ້າກຳລັງເກັບສາຍບົວ. ແຊບໃດ໋. ເປັດນ້ອຍເວົ້າວ່າ, ໂອ້, ຢາກລອງກິນເດ. ວັນເສົາຕໍ່ມາ, ຄອບຄົວຂອງນຸ້ຍໄດ້ຊວນຄອບຄົວເປັດນ້ອຍມາກິນເຂົ້າທ່ຽງຢູ່ເຮືອນ. ພວກເຂົາດີໃຈທີ່ໄດ້ມີໝູ່ເພື່ອນໃໝ່. ເດັກນ້ອຍພາກັນຫຼິ້ນ, ແມ່ກຳລັງແຕ່ງກິນ ແລະ ແມ່ເປັດນ້ອຍກໍຊ່ວຍກະກຽມອາຫານ. ຕອນນີ້ທຸກຄົນພ້ອມທີ່ຈະກິນເຂົ້ານຳກັນ. ໃນພາເຂົ້າມີອາຫານຈານພິເສດຢູ່ຄື ແກງສາຍບົວ. ເປັດນ້ອຍດີໃຈຫຼາຍທີ່ໄດ້ກິນ.